ກອງປະຊຸມພົບປະແລກປ່ຽນ ກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ ແລະ ສະພາການຄ້າ ແລະ ອຸດສາຫະກຳຫົກແຂວງພາກກາງຫາພາກໃຕ້. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 30 ພຶດສະພາ ປີ 2025 ທີ່ເຮືອນຮັບແຂກເລກ 1 ແຂວງຄຳມ່ວນ, ໂດຍການເປັນປະທານຂອງທ່ານ ໄຊຍະພອນ ສິງທອງ ປະທານສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ, ມີບັນດາຫົວໜ້າສະພາການຄ້າ ແລະ ອຸດສາຫະກຳ ພ້ອມດ້ວຍຄະນະບໍລິຫານງານທັງເຈັດແຂວງຄື ແຂວງບໍລິຄຳໄຊ, ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປືເຂົ້າຮ່ວມ. ທ່ານ ໄຊຍະພອນ ສິງທອງ ໄດ້ເປັນກຽດກ່າວຕ້ອນຮັບ ແລະ ລາຍງານສະພາບທີ່ຕັ້ງ, ທ່າແຮງ, ແຜນພັດທະນາເສດຖະກິດສັງຄົມຂອງແຂວງ, ລວມເຖິງການຈັດຕັ້ງເຄື່ອນໄຫວວຽກງານຂອງສະພາການຄ້າແຂວງຄຳມ່ວນໃນໄລຍະຜ່ານມາ. ຈາກນັ້ນ, ຕາງໜ້າຄະນະສະພາການຄ້າ ແລະ ອຸດສາຫະກຳທີ່ເຂົ້າຮ່ວມໄດ້ຜັດປ່ຽນກັນລາຍງານ ແລະ ມີຄຳສະເໜີແລກປ່ຽນເຊິ່ງກັນແລະກັນ ເປັນຕົ້ນແມ່ນ ບັນຫາຂໍ້ສະດວກດ້ານຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ປຶກສາຫາລືໃນຫົວຂໍ້ທີ່ສຳຄັນເຊັ່ນ ການສ້າງຄວາມເຂັ້ມແຂງໃຫ້ແກ່ສະພາການຄ້າ ແລະ ອຸດສາຫະກຳ ດ້ານງົບປະມານ ແລະ ການອຳນວຍຄວາມສະດວກຂົນສົ່ງສິນຄ້າ ແລະ ບົດຮຽນອື່ນໆ ທີ່ຕິດພັນກັບວຽກງານສະພາການຄ້າ ແລະ ອຸດສາຫະກຳ. ທັງນີ້ເພື່ອແນໃສ່ເຮັດໃຫ້ການປະຕິບັດພາລະບົດບາດໃນຖານະເປັນຕົວແທນແກ່ນັກທຸລະກິດ, ປຸກລະດົມຂົນຂວາຍ, ສຶກສາອົບຮົມ, ນຳພາ, ຈັດຕັ້ງປະຕິບັດເຕົ້າໂຮມ ເພື່ອສົ່ງເສີມການດຳເນີນທຸລະກິດ, ລວມທັງປົກປ້ອງສິດຜົນປະໂຫຍດອັນຊອບທຳຂອງວິສາຫະກິດທີ່ເຄື່ອນໄຫວທຸລະກິດຖືກຕ້ອງຕາມລະບຽບກົດໝາຍ ແລະ ທັງເປັນການຊອກຫາວິທີການຮ່ວມກັນ ເພື່ອເຮັດໃຫ້ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳນັບມື້ນັບດີຂຶ້ນ.